າໄມ້ ຜັກກູດນີ້ຫຼາຍ. ກາບສະບາຍດີເບິດສູ່ຄູ່ສູ່ຄົນທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ. ສຳລັບວັນນີ້ຂ້ອຍກໍພາໜໍ່ເຕື່ອຍເຂົ້າຫ້ວຍ ຊິອອກໄປຫາກິນ ໃສ່ເບັດ ຫຼືວ່າໃສ່ມອງນ້ອຍ ອອກຫາກິນຕາມຮ່ອງຕາມຫ້ວຍນີ້ແຫຼະ ເພາະວ່າເຮົາຍັງບໍ່ທັນເກັບກ່ຽວເຂົ້າໄຮ່ ເຂົ້າໄຮ່ຍັງບໍ່ທັນສຸກ ກໍເລີຍຫາໂອກາດອອກມາຫາກິນກ່ອນ. ແລ້ວໜໍ່ເຕື່ອຍມີຫຍັງຢາກເວົ້າກັບ FC? ໜໍ່ເຕື່ອຍກໍຢາກຝາກເນື້ອຝາກຕົວ ເພາະວ່ານ້ອງກໍມີຊ່ອງຄືກັນ ຢາກໃຫ້ FC ມາເຂົ້າມາເບິ່ງ ມາຕິດຕາມ ມາໃຫ້ກຳລັງໃຈ ເພື່ອນ້ອງໄດ້ເຮັດຄລິບຕໍ່ໆໄປ ມີກຳລັງໃຈ. ຄືວ່ານ້ອງເພິ່ນກໍຂໍກຳລັງໃຈຈາກພີ່ໆ FC ຊ່ວຍເຂົ້າໄປເບິ່ງໄປຊົມຊ່ອງຂອງເພິ່ນ ວ່າເພິ່ນຈະເຮັດຄລິບແບບໃດ. ແລ້ວເຮົາກໍຊິບໍ່ເວົ້າຫຼາຍຢາຍຫາງ ມີແຕ່ເຮົາໄປເບິ່ງໄປລຸ້ນນຳກັນວ່າເຮົາຊິໄດ້ອີ່ຫຍັງແດ່ສຳລັບວັນນີ້. ເຮົາຊິຍ່າງລົງ ຍ່າງລົງຈົນຮອດຫ້ວຍພຸ້ນແຫຼະ. ອັນນີ້ກໍໄມ້ໄຜ່ທີ່ເຂົາເຈົ້າປູກ ບໍ່ແມ່ນໄມ້ໄຜ່ທີ່ມັນເກີດເອງ. ສະໄໝກ່ອນເຂົາປູກ. ແມ່ນ້ຳສາຍນີ້ນີ້ ເຮົາບໍ່ເຄີຍພານ້ອງເຕື່ອຍອອກຫາກິນ. ອັນນີ້ກໍຄັ້ງທຳອິດທີ່ເຮົາພານ້ອງອອກຫາກິນ. ອັນນີ້ກໍນ້ອຍ ກໍໄມ້ເຮ້ຍຕົວນີ້. ຫັ້ນກໍກໍໄມ້ໄຜ່ໄມ້ພຸງອີກ. ເຮົາຕັດເອົາຄັນມອງນ້ອຍ. ເບັດກໍມີຄືກັນ ເອົາມາຫຼັງໜຶ່ງ. ເອົາມອງນ້ອຍມາໃສ່ ແຕ່ວ່າເຮົາອອກຫາກິນຕອນນີ້ຄ່ອນຂ້າງເຊົ້າແດ່ ຢ້ານວ່າເຮົາບໍ່ໄດ້ປາ. ຖ້າວ່າເຮົາໃສ່ມອງນ້ອຍແບບນີ້ນີ້ ເຮົາອອກຫາຊ່ວງແລງໆນີ້ໜ້າຈະໄດ້ຢູ່. ສ່ວນຫຼາຍນີ້ປາມັນອອກເລຍຫີນຊ່ວງ 1 ໂມງ 2 ໂມງແລງ. ຕອນນີ້ເຮົາກຽມພ້ອມທຸກຢ່າງແລ້ວ ແຕ່ເຮົາຊິອອກໄປໃສ່ມອງເລີຍ. ແລ້ວສ່ວນກະທົງນີ້ ຂ້ອຍເອງເປັນຜູ້ເປ ຢ້ານວ່າໜໍ່ເຕື່ອຍເພິ່ນເປຍາກຕາມຫ້ວຍ. ປາທີ່ຄ່ອນຂ້າງໃຫຍ່. ປາໃນຫ້ວຍນ້ອຍນີ້ ສ່ຳນີ້ນີ້ໃຫຍ່ສຸດແລ້ວ. ມັນຫຼຸດຈາກອັນນັ້ນມອງ ເພາະວ່າປາໂຕນີ້ມັນໃຫຍ່ ນີ້ ມັນຫຼຸດຈາກມອງພຸ້ນນີ້ ມັນຕົກລົງມາຢູ່ນີ້ອີກ ເອົາໄປກາງມອງຢູ່ນີ້ຕໍ່. ປາແກ້ມແດງ. ປາກັງອີກ. ມັນຖືກພ້ອມກັນເລີຍ. ເຮົາໄປໄລ່ປາໂຕນີ້ ແຕ່ວ່າປາກັງອັນນີ້ກະມັນອອກມາ ມັນກະຖືກຄືກັນ. ປົກກະຕິປາກັງນີ້ມັນມັກຢູ່ຕາມແຄມ ແບບວ່ານ້ຳທີ່ລັກສະນະຄືໜອງ ມັນຢູ່. ຮອດຊິທ່ຽງໆ ເຮົາໃສ່ມອງນ້ອຍກະມີບາງຄັ້ງມັນຖືກ ຕອນເຊົ້ານີ້ບໍ່ຖືກເລີຍ ເພາະວ່າປາມັນຍັງບໍ່ທັນອອກຫາກິນ. ຄັນໂອລົງຊ່ວງແລງໆ ມີໂອກາດເຮົາໄດ້ຫຼາຍ ແຕ່ວ່າເຮົາຢ້ານວ່າຕອນແລງນີ້ຝົນຕົກອີກ. ໄປມອງແຕ່ເຊົ້ານີ້ບໍ່ໄດ້ ອັນນີ້ກໍຮອດ 11 ໂມງ ຈຶ່ງອອກມາເລຍຫີນ. ມາແລ້ວ. ໃສ່ບ່ອນດຽວນີ້ຖືກສາມໂຕເລີຍ. ຄັນແບບນີ້ມັນຖືກທຸກຄັ້ງນີ້ກະພໍໄດ້ຢູ່ປາ ແຕ່ເທື່ອດຽວນີ້ແຫຼະມັນຖືກສາມໂຕ. ເຮົາພັກທ່ຽງນີ້ແມ່ນຢູ່ນີ້ແຫຼະ ຊອກຟືນຮຽບຮ້ອຍ ມີແຕ່ເຮົາຊິເອົາຜົນງານທີ່ເຮົາຫາໄດ້ຫັ້ນ ໄປເຮັດຢູ່ແຄມນ້ຳ ໃຫ້ເມຍແຫຼະເປັນຜູ້ເຮັດ. ເບິດສ່ຳນີ້ແຫຼະ ຜົນງານທີ່ເຮົາໄດ້ ໄດ້ຢູ່ບໍ່ 10 ໂຕ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 13 ໂຕເນາະ. ແລ້ວອັນນີ້ໜໍ່ໄມ້ ທີ່ນ້ອງອາເຕືອຍເພິ່ນເກັບ ຜັກກູດເພິ່ນໄດ້ຫຼາຍນີ້ ຜັກກູດນີ້ຫຼາຍ ເຮົາເຮັດກິນບໍ່ເບິດດອກ ເຮັດກິນສ່ຳເຮົາກິນພໍດີເນາະ ເອົາເມືອບ້ານໄປເຮັດກິນຢູ່ບ້ານ. ຖືວ່າເບິດສ່ຳນີ້ລະ ສຳລັບອັນຂອງໃນປ່າໃນຫ້ວຍທີ່ເຮົາຫາໄດ້ ມີແຕ່ໃຫ້ນ້ອງອາເຕືອຍເພິ່ນບໍລິຫານເລີຍເນາະ ເຮັດແບບໃດກິນກໍແລ້ວແຕ່. ປານີ້ເຄິ່ງໜຶ່ງເຮົາເອົາເມືອບ້ານ ເຄິ່ງໜຶ່ງເຮົາເຮັດກິນຢູ່ນີ້. ໂຕນີ້ນີ້ເຮົາເອົາເມືອບ້ານ ສ່ວນໂຕນີ້ນີ້ແມ່ນເຮົາເຮັດກິນຢູ່ນີ້ ຕົ້ມກັບຜັກກູດນີ້ແຫຼະ. ອັນນີ້ຜັກກູດທີ່ເຮົາເອົາອອກເຄິ່ງໜຶ່ງນີ້ເອົາເມືອບ້ານເນາະ ເກັບມ້ຽນໃນກະທົງ. ໜໍ່ໄມ້ກໍເອົາເມືອເບິດເລີຍ ມີແຕ່ຜັກກູດເຮົາຊິຕົ້ມປົນກັນ. ຟືນທີ່ເຮົາໃຊ້ ເຮົາເກັບບໍ່ຫຼາຍ ເພາະວ່າເຮົາໃສ່ໝໍ້ນີ້ມັນສຸກໄວ ຖ້າວ່າເຮົາລາມນີ້ບໍ່ສຸກງ່າຍດອກ ໂດຍສະເລ່ຍ. ເອົາໃບໄມ້ມາປູບ່ອນທີ່ເຮົາຈະນັ່ງກິນເຂົ້າ. ຕອນນີ້ພວກເຮົາຈັດຕາເຂົ້າຕອນທ່ຽງກໍສຳເລັດ ໄດ້ແຕ່ຕົ້ມປາ ຕົ້ມຜັກກູດນີ້ແຫຼະ ບໍ່ມີຫຍັງມາກມາຍສຳລັບອາຫານໃນປ່າໃນຫ້ວຍ. ອັນນີ້ແມ່ນໝາກຈັນ ນ້ອງເອື້ອຍເພິ່ນປາດ ຈ້ຳກັບເກືອແປ້ງນົວ. ເອົາ ມາ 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 ມາກິນເຂົ້າທ່ຽງກັນ. ແມງໂຕຄ້າຍຄືຂີ້ສູບນີ້ຫຼາຍຂະໜາດບໍລິເວນນີ້ ມັນຕອມໜ້າຕອມຕາເຮົາຕະຫຼອດ ບຸດມັດ ແຕ່ວ່າກໍເຮັດຫຍັງບໍ່ໄດ້. ນ້ຳນີ້ນົວຄັກ. ຂີ້ປານີ້ແຊບເດ້ ຂີ້ປາຊະນິດນີ້. ໂຕນີ້ນີ້ມັນຍຳຍາກ. ຫຼັງຈາກພວກເຮົາກິນເຂົ້າແລ້ວ ເຮົາກໍຊິຍ່າງກັບບ້ານເລີຍ ບໍ່ໄດ້ຫາປາຕໍ່ ເພາະວ່າເຮົາສັງເກດເບິ່ງທ້ອງຟ້ານີ້ມືດຄຶ້ມ ຊິຫາປາຕໍ່ນີ້ຢ້ານຝົນຕົກ ກໍເລີຍຕັດສິນໃຈຍ່າງກັບບ້ານຊະ. ແຕ່ສຳລັບຜົນງານທີ່ເຮົາໄດ້ກໍໄດ້ແຕ່ປາຫ້າຫົກໂຕເອົາເມືອບ້ານ. ແລະ ສຳລັບຄລິບນີ້ເຮົາກໍຊິຈົບລົງຢູ່ນີ້ແຫຼະ. ຕ້ອງຂໍຂອບອົກຂອບໃຈ FC ທຸກຄົນທີ່ຄອຍຮັບຊົມຄລິບຂອງເຮົາ. ຖ້າບໍ່ຢາກພາດຜົນງານການເຄື່ອນໄຫວຂອງພວກເຮົາ ກໍຢ່າລືມກົດໄລ, ຖ້າຖືກໃຈຢ່າລືມກົດແຊ ເພື່ອເປັນກຳລັງໃຈໃຫ້ຂ້ອຍໄດ້ເຮັດຄລິບຕໍ່ໆໄປ. ຈັ່ງໃດກໍຂໍຂອບໃຈຫຼາຍໆອີກຄັ້ງ ຫຼືວ່າຂອບຄຸນມາກໆ. ບາຍບາຍ, ພົບກັນໃນຄລິບຕໍ່ໄປ.